ພີ່ນ້ອງເອີຍເນາະ ຕ້ອນຮັບປີໃໝ່ວັນສົງການກະບໍ່ຄ່ອຍດີປານໃດພີ່ນ້ອງເນາະ ຜ່ານທາງຢູທູບເລີຍພີ່ນ້ອງເນາະ ເພາະວ່າເຟສບຸກຂອງທາງບ່າວຊຽງນີ້ຖືກບລັອກ ໄດ້ເວລາປະມານຂອງມື້ວານນີ້ແຫຼະພີ່ນ້ອງ ປະມານຊ່ວງບ່າຍ ແລະມີຄົນຕິດຕໍ່ມາກະຕິດຕໍ່ມາໄດ້ ແຕ່ວ່າບ່າວຊຽງນີ້ຕອບໄປນຳບໍ່ໄດ້ ເພາະວ່າ ໜ້າຈໍບໍ່ແຈ້ງ. ພໍນີ້ເລີຍພີ່ນ້ອງເອີຍ ຈະຂຶ້ນໂປຣໄຟລ໌ຮູບຂອງທາງບ່າວຊຽງເອງ ອັນນີ້ເປັນເຟສບຸກໃໝ່. ດຽວເບິ່ງປາກ່ອນເດີ. ຢູ່ຮ້ານຫຍັງເດ້ບາດນີ້ເນາະ ບໍ່ເຄີຍມາຈັກເທື່ອ ເຄີຍແຕ່ຜ່ານເທົ່າໃດຮອບແຫຼະພີ່ນ້ອງເນາະ. ມື້ນີ້ຖືໂອກາດແວະເຂົ້າມາຢ້ຽມຢາມທາງເລກ 10 ເປັນຮ້ານຕະຫຼາດຊຸມຊົນເນາະ ສອງພີ່ນ້ອງ ພີ່ນ້ອງຂຶ້ນມາໃກ້ແຖວບ້ານກາງໂພສີນີ້ແຫຼະພີ່ນ້ອງເນາະ ຢູ່ຂວາມື. ເອົາເນາະພີ່ນ້ອງ ກະເປີດພາບມາ ມື້ນີ້ກະເປັນມື້ວັນທີ 13 ເມສາເນາະ ເປັນມື້ວັນສົງການ ວັນປີໃໝ່ເດີພີ່ນ້ອງເນາະ. ກະຍັງບໍ່ທັນໄດ້ແຕ່ງໂຕແຕ່ງກາຍແບບໃສ່ຊຸດດອກໄມ້ ຢູ່ບ້ານເຮົານີ້ມື້ອື່ນວັນທີ 14 ເນາະ. ເອົາ ຈັ່ງໃດກໍທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າເນາະ ສະບາຍດີພີ່ນ້ອງ ປີໃໝ່ ວັນສົງການເນາະ. ຈັ່ງໃດກໍມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມໂລກໄພໄຂ້ເຈັບເນາະພີ່ນ້ອງເນາະ. ມື້ນີ້ກະ ໂອ້ ພີ່ນ້ອງເອີຍເນາະ ຕ້ອນຮັບປີໃໝ່ວັນສົງການກະບໍ່ຄ່ອຍດີປານໃດພີ່ນ້ອງເນາະ. ຢາກມາແຈ້ງພີ່ແຈ້ງນ້ອງ FC ເຮົາ ແລ້ວກະທັງຜູ້ໃຫຍ່ຫຼາຍຄູ່ຫຼາຍຄົນເນາະ ຫຼາຍທ່ານທີ່ຕິດຕາມ ແລ້ວກະເປັນກຳລັງໃຈໃຫ້ເນາະ. ຢາກແຈ້ງຜ່ານທາງຢູທູບເລີຍພີ່ນ້ອງເນາະ ເພາະວ່າເຟສບຸກຂອງທາງບ່າວຊຽງນີ້ຖືກບລັອກ ໄດ້ເວລາປະມານຂອງມື້ວານນີ້ແຫຼະພີ່ນ້ອງ ປະມານຊ່ວງບ່າຍ ແລະມີຄົນຕິດຕໍ່ມາກະຕິດຕໍ່ມາໄດ້ ແຕ່ວ່າບ່າວຊຽງນີ້ຕອບໄປນຳບໍ່ໄດ້ ເພາະວ່າທາງຢູທູບນີ້ບໍ່ອະນຸຍາດໃຫ້ພີ່ນ້ອງເນາະ. ກໍຄືຜິດເກນຊຸມຊົນນີ້ແຫຼະພີ່ນ້ອງເອີຍ 180 ວັນເນາະ 180 ວັນ ເພື່ອຊິ 180 ວັນນີ້ຄືໃຫ້ເວລາຍື່ນອາທອນ ແຕ່ວ່າບ່າວຊຽງຍື່ນອາທອນແລ້ວມື້ເຊົ້ານີ້ພີ່ນ້ອງ ກະຊິໃຊ້ຢູ່ເວລາປະມານ 48 ຊົ່ວໂມງ ລຸ້ນນຳກັນອີກ 2 ມື້ພີ່ນ້ອງເອີຍ ວ່າເຟສບຸກຫຼັກນີ້ວ່າຊິໃຊ້ໄດ້ຫຼືບໍ່ເນາະ. ເຟສບຸກທີ່ພີ່ນ້ອງຕິດຕໍ່ມາຫາເລີຍພີ່ນ້ອງ ທີ່ວ່າຂຽນວ່າບ່າວຊຽງເປັນພາສາໄທນະ ບໍ່ສາມາດຕິດຕໍ່ໄດ້ເລີຍພີ່ນ້ອງ ລຸ້ນປະມານອີກ 2 ເຖິງ 3 ມື້ເນາະ. ລໍເບິ່ງທາງຢູທູບຊິອະນຸມັດໃຫ້ຫຼືບໍ່ ຖ້າວ່າ ເຟສບຸກ ຮະ ເຟສບຸກພີ່ນ້ອງເອີຍເນາະ. ເຟສບຸກຫຼັກໆເລີຍແຫຼະພີ່ນ້ອງເອີຍ ຢາກມາແຈ້ງພີ່ແຈ້ງນ້ອງນຳກັນ ໃຊ້ງານບໍ່ໄດ້ແລ້ວພີ່ນ້ອງເອີຍເນາະ. ຖືກບລັອກຮຽບຮ້ອຍແລ້ວ ອິດສະໂບເຣແລ້ວພີ່ນ້ອງ ຜິດເກນຊຸມຊົນເນາະ. ກໍເລີຍຢາກມາແຈ້ງທາງຜູ້ໃຫຍ່ໃຈບຸນນຳແດ່ວ່າ ທີ່ມີສ່ວນຮ່ວມທາງລາຍເນາະ ຖ້າວ່າຕິດຕໍ່ມາໄດ້ກໍຕິດຕໍ່ມາທາງລາຍ ຫຼືວ່າທາງເມສເຊິນເຈີເດີພີ່ນ້ອງເອີຍ. ທາງແຊັດ ອັນທາງເຟສບຸກເຮົານີ້ຍັງຕິດຕໍ່ບໍ່ໄດ້ໄລຍະນີ້ເນາະ ອີກປະມານ 2-3 ມື້ກໍລຸ້ນນຳກັນ. ຖ້າວ່າແມ່ນບໍ່ໄດ້ກໍແມ່ນວ່າຖາວອນເນາະ ຈົບພີ່ນ້ອງເອີຍ. ເມື່ອຍພີ່ນ້ອງເອີຍເນາະ ມາເຫັນແລ້ວກໍປວດຫົວ. ແລກໆກໍສົ່ງມາແຫຼະ ມັນໃຫ້ອັນນີ້ພີ່ນ້ອງເອີຍ ໃຫ້ຢືນຢັນອັນນ່າ ໃບທີ່ຢູ່ ໃບສົມລົດ ຫຼືວ່າບັດປະຊາຊົນ ໃບຂັບຂີ່ ແຕ່ຢືນຢັນໄປແລ້ວກໍບໍ່ໄດ້ພີ່ນ້ອງເນາະ. ເພາະວ່າມັນຈະມີຄລິບຫຼາຍຄລິບໜຶ່ງແຫຼະທີ່ວ່າຜິດເກນຊຸມຊົນ ກໍເລີຍບໍ່ໄດ້ພີ່ນ້ອງ. ມື້ນີ້ກໍເລີຍເສົ້າແດ່ຈັກໜ້ອຍມື້ນີ້ເນາະ ບໍ່ໄດ້ເລີຍພີ່ນ້ອງເດີເນາະ. ຖ້າຕິດຕໍ່ມາກໍມີແຕ່ວ່າຕິດຕໍ່ມາທາງລາຍເນາະ. ຄິວນີ້ຈຸກັນໄປຊີ້ໄດ້ດຽວນີ້ນີ້ ຂະໜາດວ່າບໍ່ໄດ້ອັນນີ້ຍັງຄິວກໍຍັງຈຸບໍ່ແຮງເລີຍ. ບ່າວຊຽງສ້າງເປັນເຟສບຸກ ເອົາເປັນສ້າງເຟສບຸກໄວ້ສຳລອງ ບາດນີ້ພີ່ນ້ອງເນາະ ຈະສ້າງເປັນເຟສບຸກສຳລອງໄວ້ສອງ ເພື່ອຕົວນັ້ນຕິດຕໍ່ບໍ່ໄດ້ກະຕິດຕໍ່ມາສອງເຟສເລີຍພີ່ນ້ອງເນາະ. ປົກກະຕິນີ້ຈະໃຊ້ແຕ່ເຟສດຽວ ເຮືອນນີ້ຫາກຳລັງເລີ່ມສ້າງ ຫາກະແລ້ວກີ້ນີ້ພີ່ນ້ອງ. ເປັນພາສາໄທ ແຕ່ທາງໜ້ານີ້ແມ່ນເປັນພາສາອັງກິດ. ຕາມນີ້ແຫຼະພີ່ນ້ອງເອີຍ. ຈີ້ໃຫ້ພີ່ນ້ອງເຫັນບໍ່? ເຟສບຸກໃໝ່ເດ້ພີ່ນ້ອງເອີຍ. ຮະ? ເອົ້າ ຄືຊິວ່າມືດ ຈັກວ່າເຮົາມືດເອງເຮົາບໍ່? ໃສເບິ່ງຫາ. ໂອ້ຍເນາະ ພີ່ນ້ອງເອີຍ. ເອົາ ໜ້າຈໍບໍ່ແຈ້ງ. ພໍນີ້ເລີຍພີ່ນ້ອງເອີຍ. ຈະຂຶ້ນໂປຣໄຟລ໌ຮູບຂອງທາງບ່າວຊຽງເອງ. ອັນນີ້ເປັນເຟສບຸກໃໝ່ເນາະ ໃຫ້ພີ່ນ້ອງທີ່ຕິດຕາມມາເຟສບຸກເກົ່າ ແລ້ວກະແອດມິນມາເດີພີ່ນ້ອງເດີ ບ່າວຊຽງຊິຮັບເປັນເພື່ອນ ຫຼືວ່າເຟສບຸກທີ່ບ່າວຊຽງເຄີຍ ອັນນີ້ກະຊິຄົ້ນຫາ ແລ້ວກະຊິເສີດໄປ ຂໍເປັນເພື່ອນເນາະພີ່ນ້ອງເນາະ. ເພາະວ່າຕອນນີ້ນີ້ເຟສບຸກເກົ່ານີ້ໃຊ້ງານບໍ່ໄດ້ແລ້ວພີ່ນ້ອງ ລົ້ມເຫຼວຮຽບຮ້ອຍແລ້ວ. ຖືວ່າຕ້ອນຮັບວັນສົງການ ໂອ້ ເຈັບຂະໝັບຫົວເລີຍພີ່ນ້ອງເອີຍ. ດຽວຊິໄດ້ເສີດຫາແຫຼະພີ່ນ້ອງ ເພາະວ່າມີອັນນີ້ຢູ່. ດຽວທາງພີ່ນ້ອງທາງຜູ້ໃຫຍ່ດຽວຕິດຕໍ່ມາວ່າ ເອົ້າ ດຽວບ່າວຊຽງເປັນຫັ້ນເປັນນີ້ບໍ່ ຫຼືວ່າເງິນຈຳນວນເນາະ. ເພາະວ່າເຮົາຕອນນີ້ຫຼັກໆເລີຍກະເຄສຂອງທາງນ້ອງເຜິ້ງ ເພາະວ່າເຮົາຈະຫຼັງສົງການ ເຮົາຊິພານ້ອງເພິ່ນໄປຜ່າຕັດຢູ່ຫວຽດຫັ້ນນະພີ່ນ້ອງເນາະ. ກໍເລີຍຢາກແຈ້ງທາງຜູ້ໃຫຍ່ທີ່ມີສ່ວນຮ່ວມໃນຄັ້ງນີ້ກະໃຫ້ຮັບຮູ້ນຳກັນເນາະ. ເປັນເຟສບຸກໂຕໃໝ່ໂຕກີ້ນີ້ແຫຼະພີ່ນ້ອງ ທີ່ບ່າວຊຽງໂຊໄປ ແລ້ວກະໃຫ້ທາງ FC ຜູ້ໃຫຍ່ແຊັດມາຫາ ແລ້ວບ່າວຊຽງຊິຮັບເປັນເພື່ອນເນາະ. ສ້າງເປັນສອງ ບັດນີ້ໂຕໜຶ່ງນະບໍ່ໄດ້ແລ້ວພີ່ນ້ອງ ລຸ້ນນຳກັນສອງສາມມື້. ໂອ້ ຕອນທີແລກກະເວົ້າທາງລູກພຸ້ນໄດ໋ພີ່ນ້ອງເອີຍ ວ່າລູກກົດຜິດກົດມົ້ວຫຍັງ ມາໄລ່ເບິ່ງໂລດ. ມັນຊິມີຢູ່ຄລິບໃດຄລິບໜຶ່ງທີ່ວ່າຜິດເກນຫັ້ນແຫຼະ ເພາະວ່າເຮົາຖ່າຍເດັກນ້ອຍຫຼາຍກໍບໍ່ໄດ້ນະພີ່ນ້ອງເອີຍ. ມັນຈະປິດແລ້ວມັນຈະບລັອກເລີຍບາດນີ້. ແທ້ຈິງກໍບໍ່ໄດ້ມີສ້າງລາຍໄດ້ຫຍັງດອກພີ່ນ້ອງ ແຕ່ວ່າບ່າວຊຽງຢາກລົງໃຫ້ພີ່ນ້ອງຕິດຕາມເບິ່ງ ແຕ່ລະສະຖານທີ່ ແຕ່ບ້ານແຕ່ເມືອງ ວ່າມັນແຕກຕ່າງແບບໃດນະພີ່ນ້ອງເອີຍ. ແຕ່ວ່າທາງກົດເພິ່ນຕັ້ງມາບັດມັນເປັນຕັ້ງແບບວ່າສ້າງລາຍໄດ້ ແຕ່ວ່າເຮົາບໍ່ໄດ້ໄດ້ຫຍັງໄດ໋ພີ່ນ້ອງເອີຍ ມີແຕ່ໄດ້ແຕ່ທາງຢູທູບຢ່າງດຽວຢູ່ລາວຕອນນີ້ນະເນາະ. ແລະດຽວຈັ່ງໃດກໍຊິເສີດຫາເນາະ ທີ່ເປັນເພື່ອນນຳກັນທາງເຟສເກົ່າ. ຝາກຕິດຕາມເດີພີ່ນ້ອງເດີເນາະ. ທຳລາຍທີ່ບ່າວຊຽງລົງໃນຢູທູບນີ້ ເຟສເກົ່ານີ້ກໍລຸ້ນນຳກັນວ່າຊິໄດ້ໃຊ້ຫຼືບໍ່. ຖ້າວ່າບໍ່ໄດ້ຈັ່ງໃດກໍລຸ້ນນຳກັນອີກສອງສາມມື້ ດຽວມາແຈ້ງພີ່ແຈ້ງນ້ອງນຳກັນ. ແຕ່ຕອນນີ້ນະ ຖ້າວ່າພີ່ນ້ອງຢາກຕິດຕໍ່ເພີ່ມເຕີມຈັ່ງໃດກໍ ເຟສໃໝ່ບ່າວຊຽງສ້າງໝົດແລ້ວພີ່ນ້ອງເອີຍເນາະ. ເປັນພາສາອັງກິດ. ຕອນນີ້ກຳລັງຈະເດີນທາງໄປບ້ານພຸ້ນແຫຼະພີ່ນ້ອງ ບ້ານດົງບາງແງວ ໄປຢ້ຽມໄປຢາມທາງນ້ອງເທບກ່ອນ. ແຕ່ວ່າທາງນ້ອງນີ້ເພິ່ນຊິຢູ່ຫຼືບໍ່ແລ້ວນີ້ພີ່ນ້ອງເນາະ ວັນສົງການຊ້ຳ ຈະວ່າໄປຫຼິ້ນໄປທ່ຽວບໍ່ຈັກ ແລ້ວກະທາງຢ້ຽມຢາມທາງອັນອ້າຍລາວນຳແດ່ແຫຼະພີ່ນ້ອງເນາະ ທາງພໍ່ນ້ອງເທບ. ໂຄ້ງໄປພຸ້ນແລ້ວກໍຈັ່ງພາກັນຫວນກັບມາບັດນີ້ພີ່ນ້ອງເນາະ. ມື້ອື່ນກະແມ່ນມື້ວັນສົງການຢູ່ປີໃໝ່ລາວ ສົງພະ ສົງພະພຸດທະຮູບ ແລ້ວກະພະໃນບ້ານນຳ ຫຼືວ່າພະພິກສຸສົງພີ່ນ້ອງເນາະ ຖືວ່າເປັນມື້ຂອງລາວເຮົາ. ແມ່ນຫຍັງນະ? ເບິ່ງໃສ່ສົ່ງ ໃສ່ສົ່ງທາງປີ້ນກໍເຫັນແລ້ວ. ໂອ້ ທາງໜ້າທາງຫຼັງ ເອີ ໃສ່ທາງໜ້າທາງຫຼັງ. ເພິ່ນເຂົ້າຫ້ອງນ້ຳກິນໂລດ ຫຍັງອັນນີ້ວະ? ສົ່ງຢູ່ນີ້ ເນາະ. ເອົາຂຶ້ນເນາະ ເອົາຂຶ້ນ ເອົາຂຶ້ນດູເສື້ອນະ. ເພິ່ນຂາຍຫຍັງຊະທາງໜ້າ ຄືມີໝວກມີຫຍັງອັນນັ້ນເນາະ. ເອີ ເອົາ ຈັກຊິໄປທາງໃດພີ່ນ້ອງເອີຍ ປີໃໝ່ນີ້ກໍ ແຕ່ວ່າໝ່ອງທ່ອງທ່ຽວກໍມີຫຼາຍຢູ່ ມັນ ຍາມມັນຮ້ອນແດດເນາະ ຄັນຊິເວົ້າກໍຊິໄປທາງໃດ? ໄປໃສ? ມີແຕ່ ຂາຍເຄື່ອງເຮືອນແຫຼະ. ບໍ່ ມື້ອື່ນອາດຈະໄດ້ໄປວັດ ມື້ອື່ນນີ້ພີ່ນ້ອງ ກໍໄປ ໄປຊື້ນ້ຳຫັ້ນແຫຼະ ໄປວັດໄປສົງນ້ຳກ່ອນ ເພາະວ່າມັນເປັນມື້ແລກແດ່ ມື້ຕໍ່ໄປກໍຈັ່ງວ່າກັນ ບັດນີ້ໄປທຳບຸນກ່ອນມື້ອື່ນນີ້ພີ່ນ້ອງ. ວ່າຊິລົງເສັ້ນໄປທາງເມືອງຈຳພອນມື້ອື່ນ ວ່າຢາກໄປວັດພູຄໍ້ ວັດພູຄໍ້ກໍ ແລ້ວກໍເຂົ້າໄປວັດໜອງນ້ຳຈັນ ນ້ຳຈັນນັ້ນແຫຼະພີ່ນ້ອງ ມີຢູ່ສອງວັດ. ເກັບໃສ່ຂະຫຍະ ເພາະວ່າທາງນັ້ນກະ ຄິດໄວ້ກ່ອນ ຄິດໄວ້ກ່ອນຊິລົງມານະພີ່ນ້ອງ ວ່າຢາກໄປທາງເສັ້ນເມືອງຈຳພອນ ເພາະວ່າທາງນີ້ເຮົາກໍມາເລື້ອຍແລ້ວ. ອາກາດຈັກຊິເປັນຈັ່ງໃດແລ້ວ ຜູ້ຄົນມາກໜ້າຫຼາຍຕາ. ເອົາ ຊື້ແລ້ວບໍ່ນ້ຳ? ຊື້ເດ້. ຈັກໂມງແລ້ວນີ້ເນາະ? ປະມານ 11 ໂມງເຄິ່ງ. ຮຽບຮ້ອຍ. ຮະ? ເຂົ້າໄດ້ບໍ່? ໄດ້ສັ່ງໃໝ່ບໍ່? ໂອ້ ບໍ່ໄດ້. ຄືເອົາງ່າຍໆ ຄືຕອນນີ້ນັ້ນ ທາງເຟສບຸກ ແລະກະທາງເພຈນີ້ ບໍ່ສາມາດຕິດຕໍ່ໄດ້ເລີຍພີ່ນ້ອງເອີຍເນາະ ເພາະວ່າທາງເພຈນີ້ ບໍ່ເຊັງເຊື່ອມໂຍງຈາກທາງເຟສບຸກເດ້ ທາງເຟສບຸກນີ້ມັນເຂົ້າບໍ່ໄດ້ເລີຍ ໃຫ້ໃສ່ລະຫັດ ຄືບໍ່ສາມາດຕິດຕໍ່ໄດ້ສອງຢ່າງເລີຍຕອນນີ້ນະ. ນັ້ນແຫຼະພີ່ນ້ອງເອີຍ ທາງເພຈນີ້ກໍມັນໃຫ້ປ້ອນລະຫັດຜ່ານໃໝ່ ຄືມັນລົ້ມເຫຼວໄປເລີຍແຫຼະ ເພາະວ່າມັນລົ້ມຕົວໜຶ່ງແລ້ວມັນໄປເບິດເລີຍ. ທາງຕິກຕັອກກໍແມ່ນ ຄັນຊິເວົ້າກັນ ເພາະວ່າເຮົາ ໄປເບິດເລີຍບໍ່? ໄປເບິດກ້ຽງເລີຍ. ແມ່ນ ເພາະວ່າມັນເຊື່ອມໂຍງຕົວດຽວກັນເດ້. ຖືວ່າລົ້ມເບິດທີບທົ່ວນີ້. ແມ່ນ ມັນຄ້າຍໆຄືໝາກຂີ້ຄວນນັ້ນແຫຼະ. ດີແດ່ເຟສບຸກບໍ່ລົ້ມນຳເນາະ. ບໍ່ ກໍເຟສບຸກນັ້ນແຫຼະ. ນັ້ນແຫຼະ ຢູທູບນະ. ບໍ່ ຢູທູບມັນເປັນຈີເມວເດ້. ສັນຍານບໍ່ຄ່ອຍດີມານີ້ເນາະ. ແມ່ນຢູ່ບໍ່? ເອົານະ ມັນເຂົ້າບໍ່ໄດ້ແມ່ນບໍ່? ບໍ່ ເຂົ້າຢູທູບ ວ່າແທ້ນີ້ສັນຍານຂາດເດ້. ເດ້ນະ. ເພິ່ນເຮັດບຸນບໍ່ນະ ຕິ່ງໆໆແທ້. ອາດຈະແມ່ນບຸນບັ້ງໄຟບໍ່ຈັກ ເນາະ ຊິເປັນບຸນບັ້ງໄຟນັ້ນເດ. ໂອ້ ຊິເວົ້ານະ ຊິມາຕໍ່ຢູ່ພີ້ນີ້. ບຸນບັ້ງໄຟບ້ານກາງໂພສີ ຈັກໃຫຍ່ຢູ່ເດ້ນີ້ກະພີ່ນ້ອງ. ເຫັນຢູ່ບ້ານເຮົາວານນີ້ກະ ໂອ້ ມື້ສາຍກະມ່ວນ ວານນີ້ກະໄດ້ ມ່ວນຊ້ຳຄ່ຳເຮີ້ຍພີ່ນ້ອງເອີຍ. ເນາະ ນີ້ກະຖືວ່າເປັນຈຸດທີ່ໝ່ອງ ອັນນ່າ ຈຸດນັດພົບເນາະ ຢູ່ນີ້ກະ ຕັ້ງກະລົດຕູ້ນີ້ ເຂົາເຈົ້າມາແຕ່ທ່າແຂກເນາະ ລົງໄປພຸ້ນ. ແຕ່ກ່ອນນີ້ຄືວ່າມີອັນນີ້ແຫຼະ ມີສວນບໍ່ ນີ້ໄດ໋ນີ້ເນາະ. ຍ່າງມາເບິ່ງພີ້ກ່ອນ ຄືວ່າມີສວນສັດເນາະ ບໍ່ມີບໍ່ເນາະ. ຈັກນາທີແລ້ວສະເຮົາ? 12. ໄປເດີນທາງບໍ່ຊະເນາະ. ໄປ ດຽວຂຶ້ນລົດແລ້ວກະຊົມໄປນຳທາງພຸ້ນແຫຼະພີ່ນ້ອງ. ໂອ້ ຕາລົດກະຄືວ່າແທ້ພີ່ນ້ອງ. ຖິ້ມແມ່ນຳມືນະດອກ. ໄປເຮົາ ໄປຂຶ້ນລົດ. ມາຕໍ່ກັນອີກພີ່ນ້ອງເນາະ. ພໍດີເຫັນ ເຮີ້ຍ ຄ້າຊາວຂາຍ ຂາຍໝາກໂມ. ອາກາດຮ້ອນ ກິນໝາກໂມ. ອາກາດຮ້ອນໆ ກິນໝາກໂມກ່ອນຈັກໜ່ວຍຈັກໃດພີ່ນ້ອງເອີຍເນາະ. ເຮີ້ຍ ໄປ ໂອ້ ໄປພີ່ເດີ ເບິ່ງໂມວ່າເພິ່ນຂາຍໄດ້ໃດເດ້ໂມນີ້. ເພິ່ນມາແຕ່ເຫິງນະເຊັດນີ້. ກົກຫຼັງງາເນາະ ກົກມັນຍັງໃຫຍ່ແທ້ນີ້. ໃນຖົງນີ້ເທົ່າໃດ ໃນຖົງ? ຮະ? ຖົງລະ 20 ຖົງລະ 20 ວ່າແລ້ວ ສີ່ໝາກ 50. ເອີ ເຮັດໄດ້ລາຄາເນາະ. ແຕ່ເກົ່າຍິນເພິ່ນວ່ານີ້ຕ້ອງພາໃຫ້ຊິມເບິ່ງກ່ອນແດ່ເນາະ ຈຶ່ງຊິຊື້ເນາະ. ກຳລັງພາແລ້ວ. ຮະ? ເອີ ເອົາພຸ້ນໄປຍັງ ຫຼືວ່າເອົາ ເອົາສອງໝາກ 50 ນະ ມັນຈັ່ງແຊບ ມັນໝາກໃຫຍ່. ຜູ້ໃດມາພາ ຜູ້ໃດມາພາຕິ ໄປເອົາມາຈົນຊິໝົດແລ້ວກໍ ຂອບຄຸນຢູ່ເບວ. ເອົາໜ່ອຍໄດ້ເບວ ເດີ ເອົາຕົວນີ້ເນາະ ຕົວນີ້ເນາະ. ເອົາສອງບໍ່? ໜ່ວຍໜຶ່ງດຽວເຮົາຊິລອງຜ່າຢູ່ນີ້ເດີ. ເອີ ຜ່າລອງ. ໄດ້ປະ? ໜ່ວຍໃດ? ເອົາບໍ່ໜ່ວຍນີ້ ບ່ອນເອົາໃສ່ໃຫ້ນີ້? ເອົາ ເອົາໜ່ວຍນີ້ກໍໄດ້. ອັນໃດນະ? ຊິຜ່າຢູ່ນີ້ບໍ່? ຜ່ານີ້ໄດ້ ກິນຢູ່ນີ້ແລ້ວນີ້. ເອີ ເອົາໜ່ວຍນີ້ບໍ່? ໜ່ວຍນັ້ນລະ. ແລ້ວກໍທັງກິນທັງຫໍ່ໃຫ້ກະ. ເອີ ບໍ່ເປັນຫຍັງນະ. ເອີ ຄືງຽບແທ້ ບ້ານເຈົ້າບໍ່ໄດ້ຫຼິ້ນນ້ຳຫຼິ້ນໃນບໍ່ນີ້? ບໍ່ນະ ຫຼິ້ນຢູ່. ເອີ ບໍ່ໄດ້ແຫ່ນາງແມວບໍ່? ບໍ່ໄດ້ແຫ່ນາງແມວ. ຮະ? ບໍ່ໄດ້ແຫ່ນາງແມວບໍ່ສົງການ? ແຫ່ແລ້ວ ແຫ່ຄູ່ມື້ແລ້ວ ແລ້ວກໍເຮືອນນີ້ ເຮືອນນີ້ກໍເຮືອນນັ້ນ ມັນລົງໄປທຸກຄົນ ໂອ້ ຕານ້ຳຢູ່ວັດ ແຕກແທ້ເນາະ ໃຊ່ນະ ແຕກເປັງຢູ່ ໂອ້ ແດງແທ້ເນາະ ໂອ້ ສີງາມແທ້ເນາະ ໂອ້ ຄັກໆ ແບບນີ້ ມີໃນນີ້ ມີຢູ່ ແຕ່ມີມັນບໍ່ຫຼາຍເດ້ ຄັກຢູ່ແບບນີ້ ມີໃນຫຼາຍເນາະນີ້ເນາະ ທຳມະດານີ້ບໍ່ ເດ້ ມັນຂ້ອຍບໍ່ໄດ້ມີເງິນຫຼາຍປານໃດຫຼາຍ ໃຊ້ອັນທັງເບິດເທົ່ານີ້ບໍ່ ແມ່ຄ້າເບິດເລີຍບໍ່ ສາມຄົນຢູ່ນຳກັນນີ້ ເບິດແລ້ວ ເຈົ້ານະເບິດແລ້ວ ຂ້ອຍເບິດແລ້ວ ຍັງແຕ່ຂອງຫຼາຍ ເປັນຈັ່ງໃດ ຫວານບໍ່? ພໍກິນຢູ່ບໍ່? ກະຫວານຢູ່ ຫວານ ຢາກ ເອີຍ ມັນຕາກແດດເນາະ ມັນຢາກແຫ້ວ ບໍ່ຢາກຫວານປານໃດເດ້ ໝາກໂມມັນຕາກແດດ ແມ່ນ ຖ້າໃສ່ຕູ້ເຢັນນີ້ຊິຄັກຢູ່ ຄັນມັນເຢັນແລ້ວມັນແຊບ ກໍລອງເປັນບາງລຸ້ນໄດ໋ ບາງລຸ້ນກໍຫວານໄດ໋ ອັນນີ້ຫັ້ນບໍ່ຢາກຫວານປານໃດ ລຸ້ນຖ້າຂ້ອຍຂາຍເບິດນະ ຫວາຍ ມັນຫຼາຍມື້ຍັງຫວານ ກໍຫວານຢູ່ ຖ້າເຂົ້າເຢັນຊິແຊບຄັກ ແຊ່ຕູ້ເຢັນເນາະ ແມ່ນ ປົກກະຕິແລ້ວ ຢູ່ໃນຮົ່ມມັນກໍຮ້ອນ ໃຊ່ນະ ເອົາໂຕນີ້ໂລດ ເປັນຫຍັງນະ ຢູ່ໃນຮົ່ມກໍຮ້ອນ ເອົາໄປຢາງກວດ ຢາງກໍໂຕນີ້ເຂົາ ເນາະ ໃຊ່ນີ້ເອົາ ເອົານັ່ງ ເອີຍ ເອົາກິນ ຊິມເບິ່ງ ໂດຍ ຂອບໃຈ ໂດຍ ລູກບໍ່ນີ້ນະ ເອົາບໍ່ລະ ເອົາກິນນຳກັນ ມັນຈັ່ງເບິດ ເອົາລູກ ວາງກ່ອນໂທລະສັບນະ ກິນກ່ອນ ວາງກ່ອນໜ້ອຍໜຶ່ງ ເຕັມບໍ່ມາ ໄດ້ຢູ່ເນາະ ເນາະ ເອົາເດ້ເນາະ ເອົາລອງເບິ່ງຊະ ມັນຈົນແຫ້ວເນາະ ປົກກະຕິແຫຼະ ຮ້ອນ 40 50 ອົງສາ ບໍ່ໄຫວແລ້ວແບບນີ້ເວາະ ອອກແຕ່ແດດກໍແຫ້ງ ຮ້ອນແທ້ຮ້ອນວ່າ ນີ້ໄດ້ແດດກໍໄດ້ນະ ບວກກັບປີນີ້ແດ່ ກໍຝົນກໍບໍ່ໄດ້ຕົກແດ່ປີນີ້ເນາະ ບໍ່ໄດ້ຕົກຄືປີກ່ອນ ຍາມກ່ຽວເຂົ້າໄປນີ້ ຂ້ອຍຢ້ານຂ້າງໜ້າບໍ່ແລ້ວ ໂອ້ ກໍໃສ່ເຢັນນີ້ແຊບເດ້ນີ້ ໂອ້ ໃສ່ຕູ້ໃຫ້ມັນເຢັນແຊບ ຄ່ະ ແລ້ວກໍທານອັດໃຈໄດ້ແລ້ວ ມັນເຂົ້າຕູ້ ເອົາມາກິນ ເວລາເນາະ ມາກິນຕໍ່ໄໝ? ແກ້ວ ເອົາເຂົ້າໄປມາ ໃສ່ເບວ ພໍແລ້ວບໍ່ເບວ? ແມ່ ມາເອົາແມ່ ເພື່ອອີລົດເດ້ ຮະ ໄປ ເອົາລະ ເອົາລະ ຈ່າຍເງິນແລ້ວບາດນີ້ ກາງໂພສີບໍ່ນີ້ນະແມ່? ກາງໂພສີ ບໍ່ໄດ້ເຮັດບຸນບັ້ງໄຟບໍ່ປີນີ້ນະ? ບໍ່ໄດ້ມີບໍ່? ຄືແມ່ນບໍ່ໄດ້ເຮັດ ບໍ່ໄດ້ເຮັດປີນີ້ ເພິ່ນບາປີ ບາປີເຮັດເນາະ ເພິ່ນບໍ່ໄດ້ເຮັດທຸກປີ ຍັງຄືຍັງສຳເລັດ ເພິ່ນຊິສ້າງພະຍານາກ ຈັດງານຫຼາຍຢ່າງແລ້ວ ງານຫຼາຍ ອັນນີ້ກໍສ້າງພະໃຫຍ່ຫາກັນແລ້ວນີ້ ຍັງພະຍານາກເພິ່ນຊິສ້າງ ໂອ້ ສ້າງຫຼາຍ ມັນຈັກຊິແມ່ນຫຍັງແມ່ນຢາເນາະ ບໍ່ຕິແລ້ວນີ້ ບັດນີ້ແຫຼະ ບັດນີ້ເງິນຄຳມັນກໍຊິບໍ່ພໍເນາະ ມັນຫຼາຍອັນສ້າງ ສ້າງພະຫາກັນແລ້ວ ແລ້ວເພິ່ນຊິສ້າງພະຍານາກ ພະຍານາກກໍສອງໂຕ ໂຕບໍ່ແມ່ນຊິນ້ອຍ ສອງໂຕນີ້ ໂຕບັກໃຫຍ່ລອຍຕາມອັນຫ້ອງອັນນະ ພໍແຮງ ເວົ້າເລື່ອງເງິນເລື່ອງຄຳນີ້ແຫຼະເນາະ ເລື່ອງປັດໄຈນີ້ແຫຼະ ມັນເພື່ອຊິສ້າງບູລະນະຫຍັງຫຼາຍສິ່ງຫຼາຍຢ່າງ ອັນນີ້ກໍຍັງຄົນເມືອງນອກບໍ່ໄດ້ຊ່ອຍເຫຼືອເພິ່ນນີ້ ສ້າງພະໃຫຍ່ນີ້ ເຂົາກໍຈ້າງອັນສ້າງມາເຮັດກໍເທົ່າໃດ 100 ກວ່າລ້ານ 100 ປາຍລ້ານ ໂດຍ ໂອ້ ເນາະ ອັນນີ້ຊິພາກັນໄປທາງໃດ ເມືອທາງແຂກບໍ່? ໄປເຂດແຖວບ້ານດົງໝາກແງວນີ້ແຫຼະເຈົ້າ ໄປຢ້ຽມໄປຢາມເພິ່ນທັງຄອບຄົວ ໃຫຍ່ຄັກເນາະ ໄດ້ໂຮມຄັກຢູ່ເດ້ນີ້ ໝ່ອງຂາຍເຄື່ອງກັນ ຈັ່ງໃດເຂົາກໍຕັດແລ້ວອັນນີ້ຫາ ປີໜ້າເຂົາກໍຕັດໝົດເລີຍ ເອົ້າ ເອົ້າ ທາງມາຮອດ ທາງຫຍັງຫັ້ນນະ? ເຂົາເຈົ້າຊິເຮັດທາງອອກມານີ້ ຊິປີກທາງ ຂະຫຍາຍທາງບໍ່? ອໍ ຍິນຢູ່ ຍິນເຂົາເຈົ້າເວົ້າຢູ່. ຂະຫຍາຍທາງນີ້ກໍແມ່ນຫົວເຮຍນີ້ໄປເບິດແລ້ວນີ້ເນາະ. ໄປຊະເຮົາເນາະ. ໃສ່ຖົງຢາງເລີຍ ໃສ່ຖົງຢາງ ເດີນທາງ. ໄປ ເອົາແຕ່ໝາກຫັ້ນແຫຼະ. ເອົາແຕ່ໝາກຫັ້ນກໍໄດ້ ອັນນັ້ນເອົາໄວ້ໃຫ້ທາງ ດຽວ ໄດ້ເອົາໄປງີ້ມໃຫ້ລູກ ໄປມາຫັ້ນກໍໄດ້. ທີ່ເບວຢູ່ໃນລົດ. ເບວ ມາລູກ. ເອົາໄປໃຫ້ເອື້ອຍໄດ້ລູກ. ເອົາໃສ່ຖົງນີ້ກໍໄດ້ ເອົາໃຫ້ທາງພີ່ເບວ. ນຳລົງ. ເອົ້າ ເຫຍນຳກໍມີ. ມາ ມາເອົາ ມາເອົາ ໄປ. ສຸດທ້າຍເດ້ເນາະ ແມ່ນບໍ່? ຮອບສຸດທ້າຍ. ໂອ້ ເຮີ້ຍ ພີ່ນ້ອງເອີຍ ວ່າມັນຫຼາຍເນາະ. ໂອ້ ກັບມັນ ອາກາດມັນຮ້ອນຫຼາຍ ມັນແຫ້ວເນາະ. ແມ່ນ ຊິວ່າກັນ ຕົວໃດ ຕົວນີ້ບໍ່? ໄປຊະ ມີແຕ່ວ່າດຽວຊິໄດ້ລ່ຳລາກ່ອນໃດບັດນີ້ພີ່ນ້ອງເນາະ. ເລື່ອງສຳລັບທາງຕິດຕໍ່ບໍ່ໄດ້ກະນີ້ແຫຼະພີ່ນ້ອງເນາະ. ໃຊ້ເວລາອີກສອງສາມມື້ ລຸ້ນຊົມນຳກັນ ໄດ້ຫຼືບໍ່ໄດ້ຈັ່ງໃດກະ ໂອ້ຍ ພີ່ນ້ອງເອີຍ ເມື່ອຍແລ້ວບາດນີ້ເນາະ. ແຕ່ວ່າຕ້ອນຮັບຊ່ວງວັນສົງການນີ້ແບບບໍ່ຄ່ອຍງາມປານໃດ. ມີແຕ່ວ່າຝາກພີ່ຝາກນ້ອງກົດຕິດຕາມ ເຊີດມາຫາເລີຍພີ່ນ້ອງເອີຍ. ເປັນເພຈໃໝ່ທີ່ບໍ່ຊຽງເອົາລົງໃນຄລິບໃຫ້ເບິ່ງແຄ່ນີ້ແຫຼະພີ່ນ້ອງເນາະ. ເປັນພາສາອັງກິດ ດຽວບໍ່ຊຽງກໍຈະຕອບຮັບເປັນເພື່ອນສຳລອງໄວ້ເນາະພີ່ນ້ອງເນາະ. ຫຼືວ່າຕິດຕໍ່ມາບໍ່ໄດ້ກໍທາງລາຍເຮົາກໍໄດ້ພີ່ນ້ອງ. ຕິດຕໍ່ທາງລາຍ ແອັດມາທາງລາຍ ຫຼືວ່າທາງເມສເຊັນເຈີ ຫຼືວ່າທາງເບີໂທກໍໄດ້ເນາະ. ໄປເນາະ ລາພີ່ລານ້ອງໄປກ່ອນພີ່ນ້ອງເນາະ. ຄລິບນີ້ຈົບພຽງເທົ່ານີ້ກ່ອນ. ດຽວເຮົາຊິໄປຢ້ຽມຢາມທາງນ້ອງເທບກ່ອນ ຢູ່ບ້ານດົງໝາກງາວເນາະ. ບາຍບາຍເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເນາະ.